라오스는 누적 승인 기준 EDCF 제15위의 협력국으로 EDCF는 라오스에 현재까지 19개 사업, 7억 달러 규모의 승인을 했습니다. 사반나켓주 농촌 종합개발 사업, 조세정보 시스템 구축 사업, 루앙프라방 지방공립대학교 설립 사업 등 다양한 분야를 지원하고 있습니다. 이번 EDCF 위더스 라오스 편에서는 일상의 평화를 지키는 현장으로 떠나보겠습니다. 비엔티안시 메콩강변 종합관리 사업을 통해 더 안전하고 쾌적한 내일을 맞이한 수혜자들의 이야기를 만나보겠습니다. EDCF는 2007년에 1차 메콩강 상류 종합관리 사업에 이어 2016년부터 2차 메콩 하류 유역 정비 사업을 진행했습니다. 사업 대상지인 메콩 하류 유역은 매년 우기마다 열대성 태풍으로 홍수와 제방 침식이 반복되어 왔으나 이를 방지하기 위한 시설이 없거나 낙후된 상태였습니다. 강변도로는 여기저기 패여 차량 통행 속도가 더딜 뿐 아니라 사고 위험이 컸습니다. EDCF는 제방과 호안을 설치하여 상습적인 호우 피해와 제방 침식을 막았을 뿐 아니라 강변공원을 조성하여 인근 주민들의 휴식시설을 구축함과 동시에 라오스의 관광산업 육성에 이바지하였습니다. 또한 4.4km 길이의 강변도로 개선을 통해 메콩강을 중심으로 한 경제 성장과 관광산업의 기틀도 마련했습니다. 교통 혼잡 분산 효과와 더불어 도로 포장을 통해 먼지 발생을 억제함으로써 인근 주민들의 생활 환경 개선 효과를 거두고 있습니다. 1차 사업의 성공적인 결과가 2차 사업으로 이어졌다는 사실, 이는 EDCF가 단순한 원조를 넘어 메콩강 인근 주민들의 안전과 삶의 터전을 지키는 데 든든한 버팀목이 되었음을 보여주고 있습니다. ໂດຍ ສະບາຍດີ. ກ່ອນອື່ນໝົດຂໍໃຫ້ທ່ານແນະນຳຕົວຂອງທ່ານໂດຍຫຍໍ້ ໂດຍລວມ ມີຊື່, ນາມສະກຸນ, ສະຖານທີ່ອາໄສ, ອາຊີບ ແລະ ຕຳແໜ່ງງານທີ່ວ່າເຮັດຢູ່ປັດຈຸບັນນີ້ເນາະ. ເຈົ້າ, ຂ້າພະເຈົ້າຊື່ ພູຂົງ ຮອດວິໄລ, ປັດຈຸບັນນີ້ເປັນນາຍບ້ານໄຮໂສກເນາະ, ເປັນນາຍບ້ານເລຂາໜ່ວຍພັກບ້ານໄຮໂສກ ຢູ່ເມືອງສີສັດນາກ ນະຄອນຫຼວງວຽງຈັນ. ຖືວ່າໄດ້ຮັບຜິດຊອບຊີ້ນຳລວມພາຍໃນບ້ານເນາະ, ປົກຄອງບ້ານໄຮໂສກມາໄດ້ປະມານສາມສີ່ສະໄໝຢູ່ນີ້ເນາະ. ຖືວ່າບ້ານໄຮໂສກຂອງພວກເຮົາເປັນບ້ານໜຶ່ງຢູ່ໃນເມືອງສີສັດຕະນາກ. ເຈົ້າ ເຈົ້າ. ກ່ອນ ແລະ ຫຼັງທີ່ມີໂຄງການຕາຝັ່ງເຈື່ອນເນາະ ເພື່ອປ້ອງກັນໄພຕ້ານແລ່ນນ້ຳຖ້ວມ ກໍຄືໂຄງການໃນເຮັດຕາຝັ່ງເຈື່ອນໃນຄັ້ງນີ້ເນາະ. ກ່ອນນັ້ນນະ ຖືວ່າບ້ານໄຮໂສກຂອງພວກເຮົາກໍເປັນບ້ານໜຶ່ງທີ່ເດືອດຮ້ອນເນາະ ໃນການທີ່ມີທີ່ຕັ້ງຕິດກັບແມ່ນ້ຳຂອງເນາະ, ຖືວ່າຮອດລະດູການ ນ້ຳຂຶ້ນມາ ເຮັດໃຫ້ທ່າຕາຝັ່ງນີ້ພັງລົງນ້ຳຂອງມາທຸກໆປີເນາະ, ຖ້າຫາກຮອດລະດູການມາ ເປັນຕົ້ນ ນ້ຳມາແຮງປີ 2028 ເນາະ ແລ້ວກໍ 2020 ປາຍທີ່ຜ່ານມານີ້ເນາະ ເຮັດໃຫ້ມີການຕ້ານແລ່ນຕ້ານຖ້ວມ ໄດ້ນຳພາພໍ່ແມ່ປະຊາຊົນປ້ານຄູກັ້ນນ້ຳເພື່ອບໍ່ໃຫ້ຖ້ວມຕົວເມືອງ ກໍຄືນະຄອນຫຼວງວຽງຈັນ ທີ່ຂອງພວກເຮົາ ເພື່ອປ້ອງກັນບໍ່ໃຫ້ເກີດມີໄພນ້ຳຖ້ວມຫັ້ນເນາະ ເກີດຂຶ້ນ ເພື່ອປ້ອງກັນມາຫຼາຍປີເນາະ ຫຼາຍຄັ້ງ. ຖືມາຮອດປັດຈຸບັນນີ້ ໃນວ່າທີ່ມີໂຄງການຕາຝັ່ງເຈື່ອນທີ່ໄດ້ຮັບທຶນຈາກ ສສ ເກົາຫຼີເນາະ ຊ່ວຍເຫຼືອ ເຮັດໃຫ້ໂຄງການຕາຝັ່ງເຈື່ອນດັ່ງກ່າວນີ້ ເພື່ອປ້ອງກັນໄດ້ໃນການບໍ່ໃຫ້ເກີດມີອັກຄີໄພເນາະ ເປັນຕົ້ນນ້ຳຖ້ວມຕາມລະດູການ ຍາມຝົນຫັ້ນເນາະ ແລ້ວກໍເຮັດໃຫ້ໂຄງການດັ່ງກ່າວນີ້ປ້ອງກັນໄດ້ ບໍ່ໃຫ້ມີການເຊາະເຈື່ອນຂອງນ້ຳຕາຝັ່ງທີ່ຕົກລົງໄປນຳແມ່ນ້ຳຂອງຫັ້ນເນາະ ຖືວ່າເກີດມີທິວທັດອັນສວຍສົດງົດງາມເກີດຂຶ້ນ. ຖ້າຫາກວ່າມີໂຄງການນີ້ສຳເລັດເນາະ ກໍຂໍນຳໃຊ້ໂຄງການນີ້ໄປຫຼາຍບັນຫາ ຫຼາຍປັດໄຈເນາະ ຈະເປັນບ່ອນທ່ອງທ່ຽວບໍ່ເນາະ ຖ້າຫາກວ່າເກີດສຳເລັດແລ້ວເນາະ ໂຄງການດັ່ງກ່າວນີ້ຈະຕອບໂຈດໃຫ້ທາງພໍ່ແມ່ປະຊາຊົນພາຍໃນບ້ານ ກໍຄືເມືອງສີສັດຕະນາກຂອງພວກເຮົາເນາະ ນຳໃຊ້ໄປໃນຂ້າງໜ້າໃຫ້ມີປະໂຫຍດອັນສູງສຸດ. ເຈົ້າ ກໍກ່ອນອື່ນກໍຂໍຕາງໜ້າພໍ່ແມ່ປະຊາຊົນຊາວບ້ານໄຮໂສກ ກໍຄືພາຍໃນເມືອງສີສັດຕະນາກ ກໍຄືພໍ່ແມ່ປະຊາຊົນພາຍໃນ ສປປ ລາວເນາະ ຂອບອົກຂອບໃຈໃນລັດຖະບານ ສ ເກົາຫຼີໃຕ້ເນາະ ລະເຖິງພໍ່ແມ່ປະຊາຊົນ ປະຊາຊົນເກົາຫຼີໃຕ້ຫັ້ນລະເນາະ ທີ່ໃຫ້ທຶນຊ່ວຍເຫຼືອໃນໂຄງການປ້ອງກັນຕາຝັ່ງເຈື່ອນ ກໍຄືໂຄງການປ້ອງກັນໄພນ້ຳຖ້ວມໃນຄັ້ງນີ້ ທີ່ໃຫ້ທຶນມາກໍ່ສ້າງພາຍໃນເມືອງສີສັດຕະນາກ ກໍຄືບ້ານໄຮໂສກຂອງພວກເຮົາ ໄດ້ນຳໃຊ້ໃນອະນາຄົດຕໍ່ໜ້າ. ຖືວ່າຂອບອົກຂອບໃຈໃນທຶນດັ່ງກ່າວ ແລະ ເຊື່ອລະຫວັງວ່າເນາະ ໃນໂຄງການຕໍ່ໜ້າໄປ ຈະໄດ້ຮັບການຊ່ວຍເຫຼືອຈາກນ້ຳໃຈຂອງປະຊາຊົນ ສ ເກົາຫຼີໃຕ້ນີ້ອີກເທື່ອໜຶ່ງເນາະ ເພື່ອໃນການພັດທະນາໂຄງລ່າງ ຫຼືວ່າເສດຖະກິດຂອງໃຫ້ພໍ່ແມ່ປະຊາຊົນພາຍໃນປະເທດລາວ ກໍຄືປະຊາຊົນລາວຂອງພວກເຮົາເນາະ. ຂອບອົກຂອບໃຈເປັນຢ່າງສູງເຈົ້າ ຂອບໃຈ. ໂດຍ ກ່ອນຊິເຂົ້າຮອດຮອບຄຳຖາມເນາະ ແມ່ນວ່າເຮົາຢາກໃຫ້ທ່ານນາຍບ້ານຊ່ວຍແນະນຳຕົວເອງໂດຍຫຍໍ້ໂດຍລວມ ມີຊື່ ນາມສະກຸນ ແລ້ວກະທີ່ຢູ່ອາໄສ ແລ້ວກະອາຊີບ ພ້ອມກັບຕຳແໜ່ງງານທີ່ວ່າທ່ານນາຍບ້ານໄດ້ເຮັດຢູ່ປັດຈຸບັນເຈົ້າ. ເຈົ້າ ກ່ອນອື່ນກະສະບາຍດີ. ຂ້າພະເຈົ້າຊື່ ວັດທະນາ ສີຫາກຸນ ເປັນເລຂາພັກບ້ານ ແລ້ວກະນາຍບ້ານ ບ້ານທະນາເນາະ. ອາຊີບປັດຈຸບັນກະຖືວ່າເປັນນາຍບ້ານເນາະ. ປັດຈຸບັນນີ້ກະແມ່ນຢູ່ບ້ານທະນາຂອງໄທເຮົານະ. ແຕ່ກີ້ພວກເຮົາກໍບໍ່ຮູ້ວ່າໂຄງການນີ້ຊິມາຄືແນວໃດເນາະ. ຄວາມຄອງຄອຍຂອງປະຊາຊົນກໍມີວ່າຈະເຮັດແທ້ຫຼືບໍ່ເນາະ ໂຄງການກັນເຈື່ອນ. ບາງເທື່ອປະຊາຊົນກໍຢ້ານວ່າ ໂອ້ ເພິ່ນເຮັດໂຄງການກັນເຈື່ອນ ອາດຈະກິນດິນເນາະ ເຂົ້າມາໃນດິນແດນຂອງປະຊາຊົນ ທີ່ວ່າມີໃບຕາດິນທີ່ຂອບທອງທີ່ຖືກຕ້ອງຕາມລະບຽບກົດໝາຍຫັ້ນເນາະ ຢ້ານວ່າສູນເສຍດິນໄປເນາະ. ບາງຄອບຄົວບໍ່ເຂົ້າໃຈ ກໍມີຄວາມຄອຍຍ່ຽງ ບາງເທື່ອດິນໂຕມີໜ້ອຍເນາະ ກໍຢ້ານວ່າມັນເບິດເນາະ ແລ້ວຊິບໍ່ມີບ່ອນຢູ່ໃນຜ່ານມາ. ແຕ່ວ່າມາເບິ່ງຕົວຈິງພາຍຫຼັງທີ່ພວກເຮົາໄດ້ມີການສຳຫຼວດ ລົງກວດເກັບກຳຂໍ້ມູນກ່ຽວກັບຕອນດິນຕ່າງໆ ຢູ່ໃນຂອບເຂດບ້ານທະນາຂອງໄທເຮົາ ທີ່ວ່າຖືກໂຄງການມາເບິ່ງແລ້ວ ກໍມີຈຳນວນເລັກນ້ອຍເນາະ ບໍ່ເຖິງຂັ້ນວ່າຈະມີຜົນກະທົບຕໍ່ພໍ່ແມ່ປະຊາຊົນ. ພໍ່ແມ່ປະຊາຊົນກໍແມ່ນຍິນດີເນາະ ທີ່ວ່າມັນຖືກໂຄງການກໍຍິນດີ ເພາະວ່າກໍໄດ້ຮັບແຈ້ງການຈາກທາງລັດຖະບານ ກ່ຽວວ່າດິນຕອນໃດ ຖ້າວ່າມັນຖືກໂຄງການ ກໍຈະໄດ້ມີການຊົດເຊີຍ ຕົວຢ່າງສິ່ງປຸກສ້າງ ຫຼືວ່າພືດອຸດສາຫະກຳເນາະ ເປັນຕົ້ນໄມ້ກິນໝາກບໍ ຫຼືພືດຜັກຕ່າງໆ ເພິ່ນກໍຈະໄດ້ຊົດເຊີຍໃຫ້ຕາມຕົວຈິງເນາະ. ອັນນີ້ພວກເຮົາກໍໄດ້ສຳຫຼວດ ແລ້ວກໍໄດ້ເປີດກອງປະຊຸມຮ່ວມກັບພໍ່ແມ່ປະຊາຊົນ ກໍເຫັນວ່າເບິດທຸກຄົນກໍແມ່ນເຫັນດີເອກະພາບເນາະ ກໍຖືວ່າຍອມສະຫຼະໃຫ້ເຮັດ ແລ້ວກໍດີໃຈ. ບໍ່ແມ່ນວ່າ ໂອ້ ທາງການເພິ່ນມາບີບບັງຄັບອີ່ຫຍັງ ບໍ່ແມ່ນ. ກໍໝາຍຄວາມວ່າພໍ່ແມ່ປະຊາຊົນນີ້ພາກພູມໃຈ ແລ້ວກໍໃຫ້ເຮັດເນາະ. ໂຕໃດມັນຖືກ ເຂົາເຈົ້າກໍ ຖ້າວ່າມັນຖືກສິ່ງປຸກສ້າງ ເຂົາເຈົ້າກໍແມ່ນຍິນດີມ້າງອອກໃຫ້ ຫຼືວ່າຖືກກຳແພງບ້ານ ກໍແມ່ນຍິນດີທຸບມ້າງອອກໃຫ້ ເພື່ອໃຫ້ການກໍ່ສ້າງໃຫ້ໄດ້ຮັບຄວາມສະດວກເນາະ ໃຫ້ມັນສຳເລັດຕາມແຜນການເນາະ. ອັນນີ້ພວກເຮົາກໍໄດ້ເຂົ້າໃຈ ແລ້ວກໍໃຫ້ພໍ່ແມ່ປະຊາຊົນເຂົ້າໃຈ ແລະ ໃຫ້ການຮ່ວມມືເປັນຢ່າງດີເນາະ. ດີແທ້ແລ້ວ ເຮົາກໍມີໂຄງການທີ່ຈິງ ໜຶ່ງ ດຽວນີ້ພວກເຮົານີ້ມີໂຮງຮຽນເນາະ ເປັນຂອງລັດ. ໂດຍ ແຕ່ວ່າໂຮງຮຽນເຮົາກໍຖືວ່າບໍ່ແມ່ນເຖິງຂັ້ນດີ ກໍຢູ່ໃນ ຖືວ່າມັນກໍເປັນໂຮງຮຽນທີ່ເກົ່າ. ຖ້າມີເງື່ອນໄຂກໍຢາກໃຫ້ທາງອົງການ ບໍ່ຄືທາງລັດຖະບານເນາະ ສາມາດຊ່ວຍເຫຼືອໄດ້ ສ້າງໂຮງຮຽນຫຼັງໃໝ່ ຫຼືວ່າໃຫ້ບ່ອນລູກຫຼານຮຽນນັ້ນແຫຼະເນາະ. ເພາະວ່າບາງເທື່ອລູກຫຼານຢູ່ທີ່ເຂົາໄປຮຽນຢູ່ໃນເມືອງກໍໄກ ບາງເທື່ອພໍ່ແມ່ກໍເປັນຄົນອອກແຮງງານເນາະ ຫາເຊົ້າກິນຄ່ຳ ບາງເທື່ອໄກກໍບໍ່ສາມາດສົ່ງລູກໄປໄດ້. ຄັນຖ້າວ່າເຮົາມີຢູ່ພີ້ ມັນກໍເປັນເງື່ອນໄຂສະດວກໃຫ້ແກ່ເຂົາເຈົ້າເນາະ ມີບ່ອນໂຮງຮຽນ ມີບ່ອນໃຫ້ລູກຫຼານມາສຶກສາຮ່ຳຮຽນກໍດີເນາະ. 메콩강은 오랜 시간 라오스 사람들의 삶과 함께해왔습니다. 하지만 비가 많이 내리는 계절이면 강은 때때로 사람들의 일상을 위협하기도 했습니다. EDCF의 지원으로 조성된 강변 제방과 정비된 공간은 이제 홍수로부터 마을을 지키고 시민들이 산책하고 쉬어가는 새로운 공원이 되었습니다. 우리는 오늘 EDCF 사업을 통해 더 안전한 일상과 평온한 삶을 되찾은 사람들의 이야기를 들었습니다. 강변의 풍경이 바뀌면서 사람들의 일상도 조금씩 달라지고 있습니다. EDCF는 앞으로도 라오스와 함께 더 안전하고 지속 가능한 미래를 만들어 가겠습니다.